ຜູ້ຊົມທີ່ເຄົາລົບ, ສະຖານີໂທລະພາບແຂວງຈຳປາສັກ ຕ້ອນຮັບທ່ານເຂົ້າສູ່ບັນຍາກາດໃນຄ່ຳຄືນງານບຸນປະວາລະນາອອກພັນສາ ທີ່ນະຄອນປາກເຊ ແຂວງຈຳປາສັກ. ຂ້າພະເຈົ້າ ວັນດາພອນ ຊື່ນພັນ ຈະນຳພາທ່ານໄປຮັບຊົມບັນຍາກາດງານບຸນປະວາລະນາອອກພັນສາ ປີ ພ.ສ. 2568 ເຊິ່ງເຫັນວ່າຜູ້ຄົນໄດ້ຫຼັ່ງໄຫຼເຂົ້າມາທ່ຽວຊົມ. ທີ່ເດັ່ນກວ່າໝູ່ໃນຄ່ຳຄືນນີ້ກໍແມ່ນຂະບວນແຫ່ຜາສາດເຜິ້ງ ຕົ້ນກາລະພຶກຂອງກ້ອນກຳລັງຕ່າງໆ, ບໍ່ວ່າຈະເປັນກ້ອນກຳລັງຂອງພະສົງສາມະເນນ, ຄະນະນຳຂອງແຂວງ ແລະ ນະຄອນ, ພະນັກງານອ້ອມຂ້າງແຂວງ ແລະ ນັກຮຽນນັກສຶກສາ, ພ້ອມດ້ວຍພໍ່ແມ່ປະຊາຊົນບັນດາເຜົ່າພາຍໃນແຂວງ ແລະ ຕ່າງປະເທດ ໄດ້ເຂົ້າຮ່ວມຢ່າງມີບັນຍາກາດຄຶກຄື້ນມ່ວນຊື່ນຫຼາຍກວ່າ 1000 ກວ່າຄົນ. ພິທີວຽນທຽນ, ຂະບວນແຫ່ເຮືອໄຟໂຄກ ແລະ ຂະບວນພາເລດຂອງກ້ອນກຳລັງຊາວນະຄອນປາກເຊ ແຂວງຈຳປາສັກ ກໍແມ່ນກິດຈະກຳໜຶ່ງທີ່ສຳຄັນໃນງານປະວາລະນາອອກພັນສາ ແລະ ຊ່ວງເຮືອປະເພນີທີ່ນະຄອນປາກເຊ, ເຊິ່ງຈັດຂຶ້ນໃນມື້ຂຶ້ນ 15 ຄ່ຳ ເດືອນ 11 ລາວ ພ.ສ. 2568 ກົງກັບວັນທີ 7 ຕຸລາ 2025 ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ອະລຸນໄຊ ສູນນະລາດ ເຈົ້າແຂວງຈຳປາສັກ, ທ່ານ ສຸພາບ ທຳມະຮັກສາ ເຈົ້ານະຄອນປາກເຊ ແລະ ໄດ້ຮັບຄວາມເມດຕາເຂົ້າຮ່ວມເປັນປະທານຝ່າຍສົງຂອງພະອາຈານມະຫາສຸວັນ ຈັນທະລາດ ປະທານອົງການພຸດທະສາສະໜາສຳພັນລາວ ແຂວງຈຳປາສັກ, ພ້ອມດ້ວຍພະເຖລານຸເຖລະ, ການນຳແຂວງ, ການນຳພະແນກການກົມກອງອ້ອມຂ້າງແຂວງ, ການນຳນະຄອນປາກເຊ, ຄະນະພັກອົງການປົກຄອງບ້ານ, ບໍລິສັດ, ຫົວໜ່ວຍທຸລະກິດ, ຜູ້ປະກອບການຫ້າງຮ້ານຕ່າງໆ, ຕະຫຼອດຮອດເຖົ້າແກ່ມົນໂທ ແລະ ພໍ່ແມ່ປະຊາຊົນຊາວນະຄອນປາກເຊເຂົ້າຮ່ວມຢ່າງຄຶກຄື້ນ. ທັງຊາວນະຄອນປາກເຊທີ່ໄດ້ພ້ອມພຽງກັນແຫ່ວຽນທຽນຄັ້ງນີ້ ປະກອບດ້ວຍຂະບວນຕ່າງໆ ຈຳນວນແປດຂະບວນ, 47 ກ້ອນກຳລັງ, ມີຂະບວນແຫ່ເຮືອໄຟໂຄກ, ຜາສາດເຜິ້ງ, ແຫ່ຕົ້ນກາລະພຶກ, ໂດຍມີກຳລັງພົນ, ພະສົງສາມະເນນ ແລະ ມວນຊົນເຂົ້າຮ່ວມຂະບວນແຫ່ຈຳນວນ 4067 ທ່ານ, ເຊິ່ງເລີ່ມແຫ່ຈາກວົງວຽນທ່າສາລາຄຳ ຕາມເສັ້ນທາງເລກທີ 11 ຫາຫໍຫຼັກເມືອງປາກເຊ, ແລ້ວເຂົ້າສູ່ວັດຫຼວງປາກເຊ, ຖວາຍແດ່ພະ, ແລ້ວລົງປ່ອຍໄຫຼເຮືອໄຟທີ່ທ່າວັດຫຼວງປາກເຊ ຕາມຮີດຄອງປະເພນີທີ່ໄດ້ສືບສານກັນມາແຕ່ບູຮານະການ. ເຮົາມາຈາກສະມາຄົມຫວຽດນາມ ເຈົ້າ. ເຈົ້າ ແລະ ມີຄວາມຮູ້ສຶກແນວໃດທີ່ໄດ້ເຂົ້າຮ່ວມໃນງານບຸນໃນມື້ນີ້? ໂອ້ຍ ຄຶກຄື້ນແຮງ ຕື່ນເຕັ້ນແຮງ ມ່ວນແຮງ ເຮົາດີໃຈຫຼາຍທີ່ໄດ້ມາແຫ່ຄົມ ມ່ວນແຮງ. ເຈົ້າ ເອື້ອຍເຫັນວ່າບັນຍາກາດໃນປີນີ້ຕ່າງຈາກປີກາຍຫຼາຍບໍ່ ຫຼືວ່າ? ຫຼາຍ ຫຼາຍກວ່າກັນ ຫຼາຍ ຫຼາຍຂຶ້ນ. ປີນີ້ກໍອາກາດໄດ້ໃຈອີກ ອາກາດດີຫຼາຍປີນີ້ ໄດ້ໃຈ. ເຈົ້າ ສະບາຍດີ. ໂອ້ ສະບາຍດີ. ມາແຕ່ບ້ານພູມ່ວງ ນະຄອນປາກເຊ ແຂວງຈຳປາສັກ. ມີຄວາມຮູ້ສຶກແນວໃດທີ່ໄດ້ເຂົ້າຮ່ວມຂະບວນແຫ່ໃນປີນີ້? ຮະ? ມີຄວາມຮູ້ສຶກແນວໃດທີ່ໄດ້ເຂົ້າຮ່ວມ? ມີຄວາມເບີກບານມ່ວນຊື່ນຫຼາຍ. ມີຄວາມເບີກບານມ່ວນຊື່ນຫຼາຍ ທີ່ໄດ້ມີຄວາມສະໝານສາມັກຄີໃນນະຄອນປາກເຊເຮົາ. ມາຕໍ່ຄົນ. ຂະບວນແຫ່ປີນີ້ຕ່າງຈາກປີກາຍບໍ່? ຂະບວນແຫ່ປີນີ້ຕ່າງຈາກປີກາຍຫຼາຍ ເພາະວ່າປີກາຍເຮົານະແຫ່ຕາມແຄມຂອງເດ້ ຄົນມັນກໍແຈກກະຈາຍ. ປີນີ້ເຮົາຕຸ້ມດຸ້ມກັນ ມີຄວາມສະໝານສາມັກຄີ ແລ້ວກໍມ່ວນຊື່ນ ຄຶກຄື້ນ ວ່າຊີ້ຊະ. ສະບາຍດີ. ສະບາຍດີ ສະບາຍດີ ສະບາຍດີ. ມາຈາກບ້ານໃດເດ? ໂນນສະຫວ່າງ ບາງຍໍ. ເຈົ້າ ມີຄວາມຮູ້ສຶກແນວໃດທີ່ວ່າໄດ້ເຂົ້າຮ່ວມໃນງານມື້ນີ້? ດີໃຈ ເຈົ້າ ພູມໃຈຫຼາຍ ແລ້ວກໍມ່ວນອີກ. ບັນຍາກາດຂອງມື້ນີ້ແຕກຕ່າງຈາກປີກາຍແນວໃດ? ມ່ວນຫຼາຍ ມ່ວນຫຼາຍປີນີ້. ເຈົ້າ. ສະບາຍດີ ເຮົາມາຈາກວິທະຍາໄລເຕັກໂນໂລຊີຫົວສຽວ. ຮູ້ສຶກແຕ່ຕື່ນເຕັ້ນ ແລ້ວກະມ່ວນຊື່ນ. ຄິດແນວໃດທີ່ວ່າຢາກຮັກສາວັດທະນະທຳ ຮີດຄອງປະເພນີລາວ? ເຮົາກໍຕ້ອງສືບຕໍ່ ສືບຕໍ່ ແລະ ພັດທະນາ. ເຮົາກໍຕ້ອງສືບຕໍ່ ສືບຕໍ່ ແລະ ພັດທະນາຕໍ່ໄປ. ທ່ານຜູ້ຊົມ, ທັງໝົດນັ້ນກໍແມ່ນບັນຍາກາດຂອງຂະບວນແຫ່ວຽນທຽນໃນງານບຸນປະວໍລະນາອອກພັນສາ ປະຈຳປີ 2568 ທີ່ນະຄອນປາກເຊ, ເຊິ່ງໄດ້ສ້າງສີສັນບັນຍາກາດໃຫ້ແກ່ຄ່ຳຄືນໃນງານສະເຫຼີມສະຫຼອງບຸນປະເພນີຂອງຊາວພຸດ ກໍຄືຊາວແຂວງຈຳປາສັກ ແລະ ທີ່ສຳຄັນ ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດທີ່ເຂົ້າຮ່ວມ ຕ່າງກໍມີຄວາມຕື່ນເຕັ້ນ ແລະ ປະທັບໃຈຕໍ່ກິດຈະກຳດັ່ງກ່າວ ທີ່ອົງການປົກຄອງແຂວງ ກໍຄືນະຄອນປາກເຊ ໄດ້ຈັດຂຶ້ນໃນປີນີ້ຢ່າງມີບັນຍາກາດ. ແສງສະເດັດ ພົມມະສັກ ຖ່າຍພາບ, ວັດນະພອນ ຊື່ນພັນ ລາຍງານ.